ກະຢູ່ກັບອຸ່ນໃຈເຊັ່ນເກົ່າເຊັ່ນເດີມ ພີ່ນ້ອງ FC ເໝິດທຸກຄົນ. ສຳລັບວິດີໂອນີ້ ອຸ່ນໃຈຈະມາເວົ້າເຖິງບຸນປີໃໝ່ ຫຼືວ່າການສະເຫຼີມສະຫຼອງບຸນສົງການປີໃໝ່ຢູ່ທີ່ປະເທດລາວ ໂດຍສະເພາະຢູ່ທີ່ຫຼວງພະບາງ ພີ່ນ້ອງເອີຍ. ການສະເຫຼີມສະຫຼອງບຸນປີໃໝ່ລາວ ກະຫຍັບຈໍ່ໝໍ້ເຂົ້າມາແລ້ວພີ່ນ້ອງ, ຍັງບໍ່ທັນຮອດເດືອນ ກະຈະຮອດມື້ຮອດວັນສະເຫຼີມສະຫຼອງປີໃໝ່. ສະນັ້ນເຮົາກະມີລາຍການເຄື່ອນໄຫວຂອງບຸນປີໃໝ່ອອກມາເປັນທີ່ຮຽບຮ້ອຍພີ່ນ້ອງ. ສະນັ້ນຖ້າຫາກທ່ານໃດມີແຜນ ແລະກະມີໂອກາດທີ່ຈະມາຫຼິ້ນຫຼວງພະບາງ, ທ່ານສາມາດວາງແຜນໄດ້ເລີຍເນາະ. ລາຍການທີ່ເຄື່ອນໄຫວບຸນປີໃໝ່ລາວປະຈຳປີ ພ.ສ. 2568 ຫຼືວ່າ ຄ.ສ. 2025 ລະຫວ່າງວັນທີ 11 ຫາທີ 20 ເມສາ ຫຼືວ່າເດືອນ 4 ປີ 2025 ທີ່ນະຄອນຫຼວງພະບາງ ມໍລະດົກໂລກ ກະຕາມນີ້ເລີຍ. ວັນສຸກທີ 11 ເມສາ ເດືອນ 4 ປີ 2025 ເວລາ 18 ໂມງ ເປີດຕະຫຼາດນັດ ວາງສະແດງສິນຄ້າທີ່ເດີ່ນທາດຫຼວງ. ເວລາ 19 ໂມງ 30 ງານປະກວດນາງສັງຂານທີ່ເດີ່ນທາດຫຼວງ. ມື້ຕໍ່ໄປວັນເສົາ ວັນທີ 12 ເມສາ ປີ 2025 ເວລາ 19 ໂມງ 30 ງານປະກວດນາງສັງຂານຮອບຕັດສິນທີ່ເດີ່ນທາດຫຼວງ. ທ່ຽວຊົມງານວາງສະແດງສິນຄ້າທີ່ເດີ່ນທາດຫຼວງ. ບາດນີ້ວັນຕໍ່ໄປກະຄືວັນອາທິດ ວັນທີ 13 ເມສາ ເດືອນ 4 ປີ 2025 ເວລາ 7 ໂມງ 30 ພິທີແຫ່ຊ້າງຮຽງເກີຍຈາກວັດໃໝ່ສຸວັນນະພູມອາຣາມ ເບື້ອງເໜືອຫາວັດຊຽງທອງ. ແລ້ວມາວັນຈັນ ວັນທີ 14 ເມສາ ປີ 2025 ມື້ສັງຂານຫຼວງ ເວລາ 6 ໂມງເຊົ້າ ໂລະລາດລົງຕະຫຼາດນັດມວນຊົນ ແຕ່ສາມແຍກບ້ານຈຸມຄອງຫາເດີ່ນທາດຫຼວງ. ເວລາ 9 ໂມງ ພິທີອາລາທະນາອັນເຊີນພະພຸດທະຮູບລົງຫົດສົງຢູ່ຕາມວັດຕ່າງໆ. ເວລາ 13 ໂມງ ລົງຕົບພະທາດຊາຍທີ່ດອນຊາຍມຸງຄຸນ ເມືອງຈອມເພັດ ໄຫວ້ພະ ເທດສະຫຼອງທາດຊາຍຕາມຮີດຄອງປະເພນີ. ບາດນີ້ມາວັນອັງຄານ ວັນທີ 15 ເມສາ ເດືອນ 4 ປີ 2025 ມື້ສັງຂານເນົາ ເວລາ 8 ໂມງເຊົ້າ ເຂົ້າຮ່ວມບຸນປີໃໝ່ຂອງຊົນເຜົ່າລືບ້ານຜານົມ. ເວລາ 13 ໂມງ ເຂົ້າຮ່ວມຊົມຂະບວນແຫ່ວໍຕາມເສັ້ນທາງສີສະຫວ່າງວົງ ແຕ່ວັດທາດນ້ອຍຫາວັດຊຽງທອງ. ເວລາ 18 ໂມງ ສົງນ້ຳພະພຸດທະຮູບຕາມວັດຕ່າງໆ ເພື່ອເປັນສິລິມົງຄຸນ. ບາດນີ້ມາວັນພຸດ ວັນທີ 16 ເມສາ ເດືອນ 4 ປີ 2025 ມື້ສັງຂານຂຶ້ນປີໃໝ່ ປ່ຽນ ຈ.ສ. 1387 ເວລາ 5 ໂມງ 30 ເຂົ້າຮ່ວມໃສ່ບາດຢູ່ໜ້າວັດແສນສຸຂາຣາມ ມີພະສົງສາມະເນນ 300 ອົງ. ຫຼັງຈາກນັ້ນຂຶ້ນບູຊາພະທາດຈອມສີ ພະທາດທີ່ເປັນມິ່ງບ້ານຂວັນເມືອງຂອງຊາວຫຼວງພະບາງ ເພື່ອເປັນສິລິມົງຄຸນ. ເວລາ 13 ໂມງຕອນບ່າຍ ເຂົ້າຮ່ວມຂະບວນແຫ່ວໍຕາມເສັ້ນທາງສີສະຫວ່າງວົງ ແຕ່ວັດຊຽງທອງຫາວັດທາດນ້ອຍ. ເວລາ 19 ໂມງ ພິທີແຫ່ຮູບຈຳລອງພະຍານາກ ໂຄມໄຟແຕ່ພະທາດຈອມສີລົງມາເຂົ້າສູ່ໜອງພັງເກດ ໃນຫໍພິພິທະພັນ ຫຼືວ່າພະລາຊະວັງເກົ່າ. ຊົມການສະແດງຟ້ອນນາງແກ້ວ ຍັກ ລີງ ຈາກໂຮງລະຄອນພະລັກພະລາມ. ວັນພະຫັດ ວັນທີ 17 ເມສາ ປີ 2025 ເວລາ 8 ໂມງ 30 ພິທີອາລາທະນາອັນເຊີນພະບາງ ຈາກຫໍພະບາງລົງປະດິດສະຖານໄວ້ວັດໃໝ່ສຸວັນນະພູມາຣາມ ແລະ ຈັດຕັ້ງພິທີຫົດສົງຕາມຮີດຄອງປະເພນີ. ເວລາ 10 ໂມງ ການນຳພັກລັດ ແລະ ນາງສັງຂານທັງເຈັດ ໄປສົງນ້ຳພະພຸດທະຮູບຖ້ຳຕິ່ງ ເມືອງປາກອູ. ວັນທີ 18 ເຖິງ 19 ເມສາ ປີ 2025 ເວລາ 8 ໂມງເຖິງເວລາ 23 ໂມງ ສືບຕໍ່ຫົດສົງນ້ຳພະບາງ ພະມິ່ງບ້ານຂວັນເມືອງຂອງຊາວລາວທັງຊາດ ແລະ ວັນອາທິດ ວັນທີ 20 ເມສາ ປີ 2025 ກໍຖືວ່າເປັນວັນສຸດທ້າຍຂອງການສະເຫຼີມສະຫຼອງບຸນປີໃໝ່ລາວ ເວລາ 9 ໂມງ ພິທີອາລາທະນາອັນເຊີນພະບາງຈາກວັດໃໝ່ສຸວັນນະພູມາລາມ ກັບຄືນປະດິດສະຖານໄວ້ທີ່ຫໍພະບາງນັ້ນເອງ ກໍຖືວ່າຈົບການສະເຫຼີມສະຫຼອງບຸນປີໃໝ່ຢູ່ທີ່ຫຼວງພະບາງ. ຜ່ານໄປນັ້ນກໍຖືວ່າເປັນແຜນຂອງການຫຼິ້ນບຸນປີໃໝ່ ຫຼືວ່າສະເຫຼີມສະຫຼອງບຸນປີໃໝ່ຢູ່ທີ່ເມືອງຫຼວງພະບາງນັ້ນເອງພີ່ນ້ອງ. ຖ້າຫາກທ່ານໃດມີເວລາມີໂອກາດ ວາງແຜນຈະມາຫຼິ້ນຫຼວງພະບາງປີນີ້ ປີ 2025 ນີ້ ກໍສາມາດວາງແຜນໄດ້ເລີຍວ່າຈະມາຢູ່ຈັກວັນ, ເປົ້າໝາຍຈະມາຫຼິ້ນ ຈະມາເບິ່ງ ມາຊົມ ມາສະຫຼອງແບບໃດ ກໍເອົາຕາມລາຍການທີ່ອຸ່ນໃຈໄດ້ແຈ້ງໄປຫັ້ນເລີຍ. ເພາະວ່າປີນີ້ນີ້ມ່ວນມັນແນ່ນອນ, ອັດແໜ້ນໄປເລີຍ, ລາຍການເຕັມພີ່ນ້ອງ, 9 ວັນເຕັມໆ ຕັ້ງແຕ່ວັນທີ 11 ຈົນເຖິງວັນທີ 20 ນັ້ນເອງ. ແຕ່ວ່າຫຼັກໆກໍຄື 3-4 ວັນ ຕັ້ງແຕ່ມື້ໂລະລາດ ລົງດອນ ຕົບພະທາດຊາຍ ແຫ່ວໍ່ 2 ວັນ 3-4 ວັນນີ້ຖືວ່າເປັນມື້ທີ່ວ່າຈັດເຕັມແນ່ນອນຢູ່ທີ່ຫຼວງພະບາງ. ສະນັ້ນທ່ານໃດຢູ່ຕ່າງແຂວງຕ່າງເມືອງ ຫຼືວ່າຕ່າງປະເທດ ກໍຈັບຈອງສະຖານທີ່ ບ່ອນຢູ່ບ່ອນນອນໄດ້ເລີຍພີ່ນ້ອງເອີຍ, ກ່ອນຊິເຕັມກ່ອນ. ເພາະວ່າແຕ່ລະປີນີ້ ໂອ້ຍ ປະຊາຊົນ ພໍ່ແມ່ພີ່ນ້ອງ ບໍ່ວ່າຈະເປັນຢູ່ປະເທດລາວ ຕ່າງເມືອງຕ່າງແຂວງ ຫຼືວ່າຢູ່ຕ່າງປະເທດພຸ້ນ ເຂົ້າມາຢ່າງໜາແໜ້ນເລີຍ. ຫຼວງພະບາງກໍຖືວ່າເປັນສະຖານທີ່ຈັດງານສະເຫຼີມສະຫຼອງບຸນປີໃໝ່ແບບນີ້ ພິເສດກວ່າທຸກແຂວງທຸກບ່ອນທົ່ວປະເທດລາວເລີຍພີ່ນ້ອງເອີຍ. ສະນັ້ນ ຖ້າຫາກມາເບິ່ງມາຊົມ ມາຢ້ຽມມາຢາມຊ່ວງນີ້ ບໍ່ຜິດຫວັງແນ່ນອນ, ມ່ວນມັນແນ່ນອນ. ວິດີໂອນີ້ແມ່ນວິດີໂອຈາກປີກາຍ ປີ 2024 ພິທີແຫ່ວໍ່ ແລ້ວກໍສະເຫຼີມສະຫຼອງບຸນປີໃໝ່ປີ 2024 ທີ່ຜ່ານມານີ້ ກະເອົາແບບຄຶກຄື້ນເລີຍ ປີຜ່ານມາກໍໄດ້ພີ່ນ້ອງ. ປີ 2024 ທີ່ຜ່ານມາ ຄົນຫຼາຍໆ ພີ່ນ້ອງເອີຍ, ບໍ່ວ່າຈະເປັນປະຊາຊົນຊາວຫຼວງພະບາງເອງ ແລ້ວກະປະຊາຊົນລາວທີ່ມາຈາກຕ່າງແຂວງຕ່າງເມືອງ ຫຼືວ່ານັກທ່ອງທ່ຽວຈາກພາຍນອກເຂົ້າມາທ່ຽວມາຊົມຢ່າງໜາແໜ້ນເລີຍແຫຼະ. ເພາະວ່າທ່ຽວມາຫຼວງພະບາງຕອນນີ້ກະສະດວກສະບາຍຂຶ້ນ, ໂດຍສະເພາະທ່ານສາມາດນັ່ງລົດໄຟມາຫຼວງພະບາງແບບງ່າຍໆ ລາຄາປະຢັດອີກ. ແຕ່ວ່າຊ່ວງນັ້ນລົດໄຟແຕ່ລະຂະບວນນີ້ເຕັມອັດແໜ້ນເລີຍພີ່ນ້ອງ. ດີແທ້ເຮົາວາງແຜນດີໆ ແລ້ວກະຈອງປີ້ຈອງຫຍັງໄວ້ລ່ວງໜ້າ, ແຕ່ວ່າເສຍດາຍລົດໄຟນີ້ບໍ່ສາມາດຈອງປີ້ລ່ວງໜ້າໄວ້ໄລຍະຍາວ, ເພາະວ່າເຮົາສາມາດຈອງປີ້ໄວ້ກ່ອນໄດ້ພຽງແຕ່ 3-4 ວັນເທົ່ານັ້ນເອງ. ກະຊິປະມານນີ້, ເອົາລາຍການສະເຫຼີມສະຫຼອງບຸນປີໃໝ່ຢູ່ທີ່ເມືອງຫຼວງພະບາງໃຫ້ທ່ານໄດ້ມາຮັບຊາບກັນ. ເພາະວ່າຖ້າທ່ານໃດຈະມາຫຼວງພະບາງ ກະຊິໄດ້ວາງແຜນໃຫ້ຖືກຕ້ອງ ແລ້ວກະລະອຽດຂຶ້ນ. ສະນັ້ນ ອຸ່ນໃຈຂໍຖືໂອກາດນີ້ເຊີນຊວນພີ່ນ້ອງທຸກໆທ່ານ, ບໍ່ວ່າຈະເປັນພີ່ນ້ອງທາງຝັ່ງລາວເຮົາ, ຝັ່ງໄທ, ອາເມລິກາ, ອັງກິດ, ຝຣັ່ງ, ເຢຍລະມັນ ຫຼືວ່າທຸກໆຄົນຢູ່ທົ່ວໂລກໃບນີ້, ຖ້າມີໂອກາດ ແລະ ມີເວລາ ກໍລອງມາຫຼິ້ນ ມາສະເຫຼີມສະຫຼອງບຸນປີໃໝ່, ມາສຳຜັດບັນຍາກາດປະເພນີຂອງລາວເຮົາຢູ່ທີ່ຫຼວງພະບາງ ໃນເດືອນໜ້ານີ້ ກໍຄືເດືອນເມສາປີ 2025 ນີ້ເນາະ. ຂໍເຊີນຊວນພີ່ນ້ອງ. ໂອເຄ, ສຳລັບວິດີໂອນີ້ກະຊິປະມານນີ້, ຈັ່ງໃດກະຫວັງວ່າຄົງຈະເຈີກັນໃນບຸນປີໃໝ່ພີ່ນ້ອງ. ສະບາຍດີ. ປີໃໝ່ລາວໄດ້ໝູນວຽນມາເຖິງແຕ່ລະປີ, ຊາວຫຼວງພະບາງໄດ້ພາກັນຫຼິ້ນບຸນປີໃໝ່ດ້ວຍຄວາມເບີກບານມ່ວນຊື່ນ. ສະເພາະການຫຼິ້ນບຸນສົງການປີໃໝ່ລາວຢູ່ຫຼວງພະບາງ ແມ່ນມີຄວາມແຕກຕ່າງຈາກບັນດາແຂວງໃນທົ່ວປະເທດ, ເຊັ່ນ ການໂລະລ້ານທີ່ລົງຕະຫຼາດນັດ ລົງພະທາດຊາຍທີ່ດອນໄຊມົງກຸດ, ມີການແຫ່ພະສົງນາງສັງຂານ, ການສົງນ້ຳພະບາງພະພຸດທະຮູບອົງສັກສິດ ເປັນບ້ານຂວັນເມືອງຂອງຊາດລາວ. ຊາວຫຼວງພະບາງ ແລະ ກິດຈະກຳອື່ນໆທີ່ມີຄວາມເປັນເອກະລັກພິເສດ. ແລະ ຕິດຕາມມາດ້ວຍຂະບວນ 34 ຂະບວນລົດແຫ່ຈາກການຈຳລອງໄຫໃຫຍ່ຈາກບ້ານຫຼັກ 8 ຈຳນວນ 50 ຄົນ. ເຂົາຈະໂຮມແມ່ນຊາວໜຸ່ມ ເຊິ່ງນອນຢູ່ໃນລາວມີຄວາມສາມັກຄີເປັນເອກະພາບ ໃນການຈັດຕັ້ງປະຕິບັດແນວທາງຂອງພັກ ແລະ ລັດໃຫ້ປາກົດຜົນເປັນຈິງ, ມີວັດທະນະທຳ ຮີດຄອງປະເພນີທີ່ເປັນເອກະລັກສະເພາະຕົນ, ມີພາສາປາກເວົ້າເຄົ້າເດີມຂອງຕົນ, ສິລະປະວັນນະຄະດີ, ສຽງຄຳດັ້ງເດີມ, ສຽງດົນຕີທີ່ມ່ວນອອນຊອນ, ມີຄວາມສາມັກຄີກັບເຜົ່າອື່ນ, ເພື່ອວັດທະນະທຳອັນດີງາມ, ມີເຄື່ອງນຸ່ງຫົ່ມທີ່ເປັນເອກະລັກສະເພາະ ເປັນຕົ້ນ ເສື້ອ, ສິ້ນ, ໂສ້ງ, ສ່ວນໃຫຍ່ຈະເປັນສິ້ນຜ້າສີໝາກຄໍ່ ແຖບດ້ວຍສີແດງ ຢູ່ຄໍ, ຢູ່ປົກແຂນ ຫຼື ແຂນ ແລະ ແອວ. ເຊິ່ງເສື້ອແຕ່ລະຜືນຍັງປະດັບດ້ວຍເງິນຈຸກເງິນດີ ທີ່ສະແດງໃຫ້ເຫັນເຖິງຄວາມອຸດົມສົມບູນຮັ່ງມີຂອງແຕ່ລະບຸກຄົນ ແລະ ການທີ່ເອົາຜ້າແດງມາມັດຫົວ ໝາຍເຖິງໝໍມົນຜູ້ທີ່ມີວິຊາອາຄົມ ແລະ ເປັນບຸບພະບຸລຸດຜູ້ທີ່ມີຄວາມເກັ່ງກ້າ. ມີການຕີຄ້ອງ, ຕີກອງຍາວ, ຕີແຊງ, ຕີປີ່